ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າອົງນີ້ເປັນທີ່ເພິ່ງອັນເຂັ້ມແຂງ, ຊົງຈັດຕຽມທາງອັນປອດໄພໃຫ້ຂ້ານ້ອຍໄດ້. ພະທຳ 2 ຊາມູເອນ ບົດທີ 22 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮັບພະພອນ, ໄດ້ຮັບແງ່ຄິດ, ໄດ້ຮັບກຳລັງ ແລະ ໄດ້ຮຽນຮູ້ສິ່ງໃໝ່ໆ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃຫ້ກັບທ່ານຜູ້ຟັງໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ ແລະ ລາຍການຂອງພວກເຮົາໄດ້ອອກອາກາດທຸກໆມື້, ທ່ານຜູ້ຟັງ, ຜ່ານທາງວິທະຍຸຊອດເວບ, ທ່ານຜູ້ຟັງ. ຕອນເຊົ້າ ແລະ ຕອນແລງ, ຕອນເຊົ້າກໍຄື 6 ໂມງ 30 ເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ໃນຊ່ວງຕອນເຊົ້າຢູ່ໃນຄື້ນຊອດເວບ 9795 ທ່ານຜູ້ຟັງ, ແລ້ວກໍສ່ວນຕອນແລງກໍຄືຢູ່ໃນຄື້ນຊອດເວບ 12095. ນັ້ນກໍຄືຄື້ນຂອງລາຍການຂອງພວກເຮົາຜ່ານທາງວິທະຍຸ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ລາຍການຂອງພວກເຮົາຍັງໄດ້ນຳສະເໜີຜ່ານທາງອິນເຕີເນັດ, ກໍຄືຜ່ານທາງຢູທູບ ແລ້ວກໍຜ່ານທາງເຟສບຸກ, ທ່ານຜູ້ຟັງ. ພຽງແຕ່ທ່ານຜູ້ຟັງພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາເປັນຫົວຂໍ້ ເປັນຫົວຂໍ້, ເປັນພາກສ່ວນ ເປັນພາກສ່ວນ. ທ່ານຜູ້ຟັງສາມາດຟັງສົດ ແລ້ວກໍຟັງຍ້ອນຫຼັງໄດ້. ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບພະພອນນຳກັນໃນຫົວຂໍ້ເລື່ອງທີ່ມີຊື່ວ່າ ເສລີພາບທີ່ແທ້ຈິງ. ຊີວິດທີ່ມີເສລີພາບທີ່ແທ້ຈິງກໍຄືຊີວິດຂອງຄຣິສຕຽນ, ເຊິ່ງໄດ້ຮັບການປົດປ່ອຍຈາກຄວາມບາບ, ປົດປ່ອຍຈາກຄວາມຕາຍ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮັບພະພອນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ເຊື່ອໃນລິດອຳນາດຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ຄວາມເຊື່ອນັ້ນເປັນສິ່ງທີ່ສຳຄັນ ແລ້ວກໍຈຳເປັນສຳລັບຊີວິດຂອງພວກເຮົາທຸກຄົນ. ບໍ່ວ່າພວກເຮົາຈະດຳເນີນຊີວິດ, ບໍ່ວ່າພວກເຮົາຈະເຮັດຫຍັງ, ພວກເຮົາຕ້ອງໃຊ້ຄວາມເຊື່ອ. ຄວາມເຊື່ອນັ້ນມີຜົນກະທົບຕໍ່ຊີວິດຂອງພວກເຮົາ, ວ່າຊີວິດຂອງພວກເຮົານັ້ນຈະມີກຳລັງຫຼືບໍ່, ຊີວິດຂອງພວກເຮົານັ້ນຈະມີຄວາມຫວັງຫຼືບໍ່, ຊີວິດຂອງພວກເຮົາຈະໄປໃນທິດທາງໃດ, ຄວາມເຊື່ອກໍເປັນສິ່ງທີ່ສຳຄັນ, ທ່ານຜູ້ຟັງ. ແລ້ວກໍໂດຍສະເພາະການປະເຊີນກັບບັນຫາ, ຄວາມທຸກຍາກລຳບາກ, ແລ້ວກໍສິ່ງທີ່ພວກເຮົາປະສົບພົບພໍ້, ສິ່ງທີ່ເກີດຂຶ້ນໃນຊີວິດຂອງພວກເຮົາ, ພວກເຮົາຈະມີທ່າທີແນວໃດ? ທ່ານຜູ້ຟັງທີ່ເຄົາລົບ, ຫົວຂໍ້ທີ່ບອກວ່າເຊື່ອໃນລິດອຳນາດຂອງພະເຈົ້າ. ພວກເຮົາຈະມາຮັບພະພອນນຳກັນໃນພະຄຳຂອງພະເຈົ້າ, ເຊິ່ງເປັນເລື່ອງລາວຂອງຜູ້ຊາຍຄົນໜຶ່ງທີ່ມີຄວາມເຊື່ອໃນລິດອຳນາດຂອງພະເຈົ້າ. ຊາຍຄົນນັ້ນກໍມີຊື່ວ່າອັບຣາຮາມ, ທ່ານຜູ້ຟັງ. ແລ້ວກໍເລື່ອງລາວຂອງເພິ່ນກໍຖືກບັນທຶກໄວ້ໃນພະທຳປະຖົມມະການ. ແລ້ວກໍໃນພະຄຣິສຕະທຳຄຳພີ, ພະຄຳພີໃໝ່ກໍໄດ້ບັນທຶກໄວ້ເຊັ່ນດຽວກັນ ຢູ່ໃນພະທຳໂຣມ ບົດທີ 4 ຂໍ້ທີ 18 ເຖິງຂໍ້ທີ 22 ທ່ານຜູ້ຟັງ, ເຊິ່ງເປັນການບັນທຶກເລື່ອງລາວຂອງອັບຣາຮາມເຊັ່ນດຽວກັນ, ເຊິ່ງເປັນແບບຢ່າງໃຫ້ກັບຜູ້ເຊື່ອ. ເຊິ່ງເລື່ອງລາວໃນຊີວິດຂອງເພິ່ນນັ້ນກໍເປັນແບບຢ່າງໃຫ້ກັບຜູ້ເຊື່ອທີ່ຈະຮຽນຮູ້, ທີ່ຈະເຊື່ອວາງໃຈໃນພະເຈົ້າ. ພະທຳໂຣມບົດທີ 4 ຂໍ້ທີ 18 ເຖິງຂໍ້ທີ 22 ກໍໄດ້ປາກົດເລື່ອງລາວ ແລະ ເນື້ອໃນດັ່ງຕໍ່ໄປນີ້. ຝ່າຍອັບຣາຮາມນັ້ນ ເມື່ອບໍ່ມີຄວາມຫວັງທີ່ໜ້າໄວ້ວາງໃຈແລ້ວ, ກໍຍັງເຊື່ອໄວ້ວາງໃຈ, ມີຄວາມຫວັງວ່າຈະເປັນບິດາຂອງມວນປະຊາຊາດ, ຕາມທີ່ມີຄຳຂຽນໄວ້ແລ້ວວ່າ, ເຊື້ອສາຍຂອງເຈົ້າຈະເປັນຢ່າງນັ້ນ. ເຖິງແມ່ນວ່າອັບຣາຮາມມີອາຍຸສັງຂານປະມານ 100 ປີແລ້ວ, ແຕ່ຄວາມເຊື່ອຂອງເພິ່ນບໍ່ໄດ້ລົດນ້ອຍຖອຍລົງເລີຍ. ເມື່ອຄິດເຖິງຮ່າງກາຍຂອງຕົນທີ່ປຽບເໝືອນຄືຕາຍແລ້ວ ແລະ ຄິດເຖິງຊາຣາເມຍຂອງເພິ່ນທີ່ເປັນໝັນ, ເພິ່ນບໍ່ໄດ້ເສຍຄວາມເຊື່ອ ແລະ ບໍ່ໄດ້ສົງໄສໃນຄຳສັນຍາຂອງພະເຈົ້າ, ແຕ່ຄວາມເຊື່ອຂອງເພິ່ນເຂັ້ມແຂງຂຶ້ນ, ເພິ່ນຈຶ່ງໄດ້ຖວາຍກຽດຕິຍົດແກ່ພະເຈົ້າ. ເພິ່ນເຊື່ອໝັ້ນວ່າ ພະເຈົ້າຊົງລິດອຳນາດຈະເຮັດໃຫ້ສຳເລັດຕາມພະສັນຍາທີ່ມີໄວ້ກັບຕົນ. ດ້ວຍເຫດນີ້, ຄວາມເຊື່ອຂອງອັບຣາຮາມ, ພະເຈົ້າຈຶ່ງຊົງຖືວ່າເປັນຄວາມຊອບທຳ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເລື່ອງລາວໃນຊີວິດຂອງອັບຣາຮາມ ທີ່ພະຄຣິສຕະທຳຄຳພີບັນທຶກໄວ້ໃຫ້ເປັນຕົວຢ່າງຂອງຄົນທີ່ມີຄວາມເຊື່ອໃນລິດອຳນາດຂອງພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ເມື່ອພວກເຮົາເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ, ພວກເຮົາຈະເຊື່ອໃນລິດອຳນາດຂອງພະເຈົ້າແນວໃດ? ເປັນຫຍັງພວກເຮົາຕ້ອງເຊື່ອໃນລິດອຳນາດຄວາມຍິ່ງໃຫຍ່ຂອງພະເຈົ້າ? ສິ່ງທຳອິດກໍຄືວ່າ ເພາະວ່າລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ເໜືອຄວາມຈຳກັດຂອງພວກເຮົາ, ເໜືອອຸປະສັກບັນຫາຂອງພວກເຮົາ, ທ່ານຜູ້ຟັງ. ພວກເຮົາຈະເຫັນຊີວິດຂອງອັບຣາຮາມ. ຊີວິດຂອງເພິ່ນນັ້ນ, ພະເຈົ້າໄດ້ຊົງເອີ້ນເພິ່ນອອກຈາກບ້ານເກີດເມືອງນອນ, ອອກຈາກດິນດອນຕອນຫຍ້າ, ອອກຈາກຍາດຕິພີ່ນ້ອງຂອງເພິ່ນ. ເຊິ່ງເລື່ອງລາວຂອງອັບຣາຮາມບັນທຶກໄວ້ໃນພະທຳປະຖົມມະການ. ບ້ານເກີດເມືອງນອນຂອງເພິ່ນນັ້ນ ເປັນບ້ານເມືອງທີ່ຂາຍຮູບປັ້ນຮູບເຄົາລົບ ທີ່ຂາບໄຫວ້ບູຊາພະຕ່າງໆ, ເທບພະເຈົ້າຫຼາຍອົງ. ແຕ່ພະເຈົ້າອົງທ່ຽງແທ້ໄດ້ຊົງເອີ້ນອັບຣາຮາມໃຫ້ອອກມາ, ພະອົງຈະຊົງອວຍພອນໃຫ້ຊີວິດຂອງເພິ່ນນັ້ນ ໃຫ້ມີລູກເຕົ້າ, ໃຫ້ມີເຊື້ອສາຍເປັນຊົນຊາດທີ່ຍິ່ງໃຫຍ່. ອັບຣາຮາມກໍມີຄວາມເຊື່ອວາງໃຈໃນພະເຈົ້າ ແລະ ຕອບສະໜອງການຊົງເອີ້ນຂອງພະເຈົ້າ. ຊ່ວງເວລາທີ່ພະເຈົ້າຊົງເອີ້ນອັບຣາຮາມນັ້ນ ອາຍຸຂອງເພິ່ນ 75 ປີ, ທ່ານຜູ້ຟັງ. ເຊິ່ງຄົນເຮົາ 75 ປີກໍເປັນຄົນທີ່ເຖົ້າແກ່ແລ້ວ, ແລ້ວກໍສຸຂະພາບຮ່າງກາຍ ເຫື່ອແຮງກໍບໍ່ມີແລ້ວ, ທ່ານຜູ້ຟັງ, ເຫື່ອແຮງກໍບໍ່ແຂງແຮງຄືເກົ່າແລ້ວ. ແຕ່ວ່າອັບຣາຮາມນັ້ນກໍຍັງມີຄວາມເຊື່ອໃນພະເຈົ້າ ແລະ ພະເຈົ້າຊົງສັນຍາວ່າ ຈະໃຫ້ເພິ່ນນັ້ນມີລູກຊາຍສືບເຊື້ອສາຍ, ທ່ານຜູ້ຟັງ. ຕາມຄວາມເປັນຈິງແລ້ວ, ຄວາມຈຳກັດຂອງອັບຣາຮາມກໍຄືວ່າ ເພິ່ນເຖົ້າແກ່ແລ້ວ, ບໍ່ສາມາດມີລູກແລ້ວ, ແລ້ວກໍໂດຍສະເພາະເມຍຂອງເພິ່ນທີ່ຊື່ວ່າຊາຣາ ກໍກາຍອາຍຸທີ່ຈະມີລູກມີເຕົ້າແລ້ວ, ທ່ານຜູ້ຟັງ, ເພາະວ່າເປັນແມ່ຕູ້ແລ້ວ, ເຖົ້າແລ້ວ. ແຕ່ວ່າພະເຈົ້າຊົງອວຍພະພອນເຮັດການອັດສະຈັນໃນຊີວິດຂອງອັບຣາຮາມ ເມື່ອເພິ່ນເຊື່ອວາງໃຈໃນພະເຈົ້າ. ເພິ່ນບໍ່ໄດ້ເບິ່ງແຕ່ຮ່າງກາຍຄວາມຈຳກັດຂອງຕົນເອງ, ບໍ່ໄດ້ເບິ່ງອາຍຸສັງຂານຂອງຕົນເອງ, ແຕ່ເພິ່ນເບິ່ງທີ່ອຳນາດຄວາມຍິ່ງໃຫຍ່ຂອງພະເຈົ້າ ແລະ ພະເຈົ້າກໍຊົງອວຍພະພອນ. ພະເຈົ້າເຮັດການອັດສະຈັນໃນຊີວິດຂອງອັບຣາຮາມ ແລະ ເມຍຂອງເພິ່ນ. ອັບຣາຮາມນັ້ນມີລູກຊາຍຄົນທຳອິດໃນຊີວິດຂອງເພິ່ນ ກໍຄືຕອນອາຍຸ 100 ປີ, ທ່ານຜູ້ຟັງ, ແລ້ວກໍນາງຊາຣາ ເຊິ່ງເປັນເມຍຂອງເພິ່ນ ເວລານັ້ນອາຍຸ 90 ປີ. ເປັນການອັດສະຈັນທີ່ຍິ່ງໃຫຍ່ເໜືອທຳມະຊາດ. ຫາກອັບຣາຮາມເບິ່ງແຕ່ຄວາມຈຳກັດຂອງຕົນເອງ, ເບິ່ງບັນຫາຂອງຕົນເອງ ກໍຄືວ່າ ເພິ່ນບໍ່ມີເຫື່ອມີແຮງແລ້ວ, ບໍ່ມີຄວາມສາມາດແລ້ວທີ່ຈະມີລູກມີເຕົ້າ, ແຕ່ພະເຈົ້າຊົງເຮັດການອັດສະຈັນໃຫ້ເພິ່ນມີລູກມີເຕົ້າ. ຫາກອັບຣາຮາມເບິ່ງແຕ່ບັນຫາ ກໍຄືວ່າພະເຈົ້າຈະຊົງມອບດິນແດນໃຫ້ ກໍຄືດິນແດນແຫ່ງພະສັນຍາ, ດິນແດນການາອານ ໃຫ້ເຊື້ອສາຍຂອງເພິ່ນນັ້ນຕັ້ງປະເທດ ແລ້ວກໍຄອບຄອງ. ຫາກອັບຣາຮາມເບິ່ງແຕ່ກຳລັງເຫື່ອແຮງຂອງຕົນເອງທີ່ເຖົ້າແກ່ແລ້ວ, ອັບຣາຮາມກໍຄົງຈະຍອມແພ້ແລ້ວ, ທ່ານຜູ້ຟັງ, ບໍ່ຢາກກ້າວເດີນຕໍ່ໄປແລ້ວ. ແຕ່ວ່າອັບຣາຮາມນັ້ນມີຄວາມເຊື່ອໃນພະເຈົ້າ. ດັ່ງນັ້ນ, ພະເຈົ້າກໍຊົງເຮັດການອັດສະຈັນທີ່ເກີດຂຶ້ນໃນຊີວິດຂອງເພິ່ນ. ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາກໍເຊັ່ນດຽວກັນ. ໃຫ້ພວກເຮົາມີຄວາມເຊື່ອວາງໃຈໃນພະເຈົ້າ, ເຊື່ອໃນລິດອຳນາດອັນບໍ່ຈຳກັດຂອງພະເຈົ້າ. ລິດອຳນາດຂອງພະອົງນັ້ນຍິ່ງໃຫຍ່ເໜືອຄວາມຈຳກັດຂອງພວກເຮົາ. ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ກວ່າອຸປະສັກ, ຄວາມທຸກຍາກລຳບາກ, ສະພາບແວດລ້ອມທີ່ພວກເຮົາປະເຊີນຢູ່. ທ່ານຜູ້ຟັງທີ່ເຄົາລົບ, ຊີວິດທີ່ມີຄວາມເຊື່ອໃນພະເຈົ້ານັ້ນ ເປັນຊີວິດທີ່ເບິ່ງຂ້າມຄວາມຈຳກັດຂອງຕົນເອງ. ໃນຄວາມເປັນຈິງແລ້ວ, ການດຳເນີນຊີວິດຂອງຄົນເຮົານັ້ນຕ້ອງປະເຊີນກັບຄວາມຈິງ, ກໍຄືວ່າພວກເຮົາໜີບໍ່ພົ້ນການດຳເນີນຊີວິດໃນໂລກນີ້. ພວກເຮົາຕ້ອງປະສົບພົບພໍ້ກັບຄວາມທຸກຍາກລຳບາກ, ບັນຫາທີ່ເກີດຂຶ້ນ. ດັ່ງທີ່ພວກເຮົາຮັບຮູ້ນຳກັນກໍຄືວ່າ ໃນຊ່ວງຍຸກປັດຈຸບັນນີ້, ໂລກລະບາດ ຫຼືວ່າໂລກຕິດແປດໂຄວິດ-19 ເຮັດໃຫ້ຫຼາຍປະເທດນັ້ນຮັບຜົນກະທົບ. ຫຼາຍໆແຂວງ, ຫຼາຍໆບ້ານ, ຫຼາຍໆເມືອງກໍຕ້ອງປິດການສັນຈອນ, ທ່ານຜູ້ຟັງ. ມີການລັອກດາວ, ຄົນໃນບໍ່ໃຫ້ອອກ, ຄົນນອກບໍ່ໃຫ້ເຂົ້າ. ຫຼາຍປະເທດກໍຕ້ອງປິດຊາຍແດນ ເພາະວ່າໂລກພະຍາດຕິດແປດ ເຮັດໃຫ້ຫຼາຍໆຄົນເຈັບໄຂ້ໄດ້ປ່ວຍ ແລ້ວກໍຫຼາຍໆຄົນກໍເສຍຊີວິດ. ພວກເຮົາຕ້ອງປະສົບພົບພໍ້ ການດຳເນີນຊີວິດໃນຕົວຈິງ, ພວກເຮົາຕ້ອງປະສົບພົບພໍ້ກັບເສດຖະກິດທີ່ຕົກຕ່ຳ, ບັນຫາສົງຄາມ, ແລ້ວກໍເຄື່ອງຂອງລາຄາແພງຂຶ້ນລາຄາ, ທ່ານຜູ້ຟັງ. ນ້ຳມັນກໍຄືລາຄາແພງ, ເມື່ອນ້ຳມັນລາຄາແພງ, ລາຄາສູງ, ເຄື່ອງຂອງຕ່າງໆທີ່ພວກເຮົາຊື້ໃນຕະຫຼາດມັນກໍເພີ່ມຂຶ້ນ, ທ່ານຜູ້ຟັງ, ທຸກຢ່າງກໍແພງໄປໝົດ. ແຕ່ວ່າຢ່າໃຫ້ພວກເຮົາເບິ່ງແຕ່ອຸປະສັກບັນຫາເຫຼົ່ານີ້ຈົນທໍ້ຖອຍໃຈ, ຈົນໝົດກຳລັງໃຈ. ໃຫ້ພວກເຮົາເບິ່ງທີ່ຄວາມຍິ່ງໃຫຍ່ຂອງພະເຈົ້າ, ເບິ່ງທີ່ລິດອຳນາດອັນບໍ່ຈຳກັດຂອງພະອົງ, ທ່ານຜູ້ຟັງ. ພວກເຮົາຈະເຫັນວ່າອັບຣາຮາມນັ້ນມີຄວາມເຊື່ອວາງໃຈໃນພະເຈົ້າ. ເພິ່ນເບິ່ງຂ້າມຄວາມຈຳກັດຂອງຕົນເອງ, ເບິ່ງຂ້າມບັນຫາຂອງຕົນເອງ. ເຊິ່ງໃນພະທຳໂຣມບົດທີ 4 ຂໍ້ທີ 21 ໄດ້ກ່າວໄວ້ວ່າ, ເພິ່ນເຊື່ອໝັ້ນວ່າພະເຈົ້າຊົງລິດອຳນາດຈະເຮັດໃຫ້ສຳເລັດຕາມພະສັນຍາ, ຈະເຮັດໃຫ້ສຳເລັດຕາມພະສັນຍາທີ່ມີໄວ້ກັບຕົນ. ແມ່ນແລ້ວທ່ານຜູ້ຟັງ, ອັບຣາຮາມມີຄວາມເຊື່ອໝັ້ນ ເພາະວ່າເພິ່ນນັ້ນໄວ້ວາງໃຈໃນພະເຈົ້າ, ເຊື່ອໝັ້ນວ່າພະອົງນັ້ນມີລິດອຳນາດຍິ່ງໃຫຍ່, ພະອົງຈະຊົງເຮັດຕາມທີ່ພະອົງຊົງສັນຍາໄວ້. ເຊິ່ງພະເຈົ້າໄດ້ຊົງສັນຍາໄວ້ກັບອັບຣາຮາມກໍຄື ຈະໃຫ້ເພິ່ນນັ້ນມີລູກ ແລ້ວກໍຈະໃຫ້ລູກເຕົ້າຂອງອັບຣາຮາມນັ້ນມີເຊື້ອສາຍຈຳນວນຫຼວງຫຼາຍເປັນຊົນຊາດໃຫຍ່. ອັບຣາຮາມເຊື່ອວ່າພະເຈົ້າຊົງເຮັດໄດ້ ແລະ ພະເຈົ້າກໍຊົງເຮັດໄດ້ແທ້ໆ, ທ່ານຜູ້ຟັງ. ນັ້ນກໍຄື ເມື່ອພວກເຮົາເຊື່ອ, ພວກເຮົາກໍຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ດັ່ງໃນພະຄຳຂອງພະເຈົ້າໃນພະທຳໂຢຮັນ ບົດທີ 11 ຂໍ້ 40 ໄດ້ກ່າວໄວ້ວ່າ, ພະເຢຊູເຈົ້າກ່າວແກ່ນາງວ່າ, ເຮົາໄດ້ບອກເຈົ້າແລ້ວວ່າ ຖ້າເຈົ້າເຊື່ອ, ເຈົ້າຄົງໄດ້ເຫັນສະຫງ່າລາສີຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຄຳກ່າວຂອງອົງພະເຢຊູເຈົ້າ. ເປັນເຫດການທີ່ພະເຢຊູເຈົ້າຊົງກ່າວຕໍ່ມາທາ ເຊິ່ງເປັນເອື້ອຍຂອງລາຊາໂຣ ເຊິ່ງໄດ້ຕາຍແລ້ວ, ທ່ານຜູ້ຟັງ, ລາຊາໂຣໄດ້ຕາຍແລ້ວ 4 ມື້ແລ້ວ. ແຕ່ວ່າພະເຢຊູເຈົ້າມາເຮັດໃຫ້ລາຊາໂຣນັ້ນເປັນຄືນຈາກຄວາມຕາຍ ໂດຍລິດອຳນາດຂອງພະເຈົ້າ, ເປັນລິດອຳນາດທີ່ບໍ່ຈຳກັດ. ພະເຢຊູເຈົ້າຈຶ່ງກ່າວກ່ອນທີ່ພະອົງຈະຊົງເຮັດໃຫ້ລາຊາໂຣເປັນຄືນຈາກຄວາມຕາຍກໍຄືວ່າ, ຖ້າເຈົ້າເຊື່ອ, ກໍຄືຖ້າມາທາເຊື່ອ, ຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ກໍເປັນດັ່ງນັ້ນແທ້, ທ່ານຜູ້ຟັງ. ພະເຢຊູເຈົ້າຊົງເຮັດໃຫ້ລາຊາໂຣເປັນຄືນຈາກຄວາມຕາຍ, ເຖິງແມ່ນວ່າລາວຈະຕາຍໄດ້ 4 ມື້ແລ້ວ, ລາວກໍເປັນຄືນມາໄດ້. ນັ້ນກໍຄືລິດອຳນາດຂອງພະເຈົ້າ, ເປັນລິດອຳນາດທີ່ບໍ່ຈຳກັດ. ພວກເຮົາມີຄວາມຈຳກັດ, ແຕ່ພະເຈົ້າບໍ່ໄດ້ຈຳກັດ. ພວກເຮົາປະສົບກັບບັນຫາ, ພວກເຮົາປະສົບພົບພໍ້ກັບບັນຫາ, ແຕ່ວ່າພະເຈົ້ານັ້ນຍິ່ງໃຫຍ່ເໜືອກວ່າບັນຫາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະເພິ່ງພາພະເຈົ້າ, ເບິ່ງທີ່ລິດອຳນາດຄວາມຍິ່ງໃຫຍ່ຂອງພະອົງ, ບໍ່ຕ້ອງເບິ່ງແຕ່ບັນຫາ. ພະເຈົ້າຊົງໃຫຍ່ກວ່າບັນຫາທີ່ພວກເຮົາປະສົບຢູ່, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຊື່ອໃນລິດອຳນາດຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮັບຟັງນຳກັນ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນອີກໃນຊ່ວງຕໍ່ໄປ. ຈົ່ງມີຄວາມເຊື່ອໃນພະອົງເຖີດ, ພະອົງເປັນທຸກສິ່ງ, ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ຈົ່ງມີຄວາມເຊື່ອໃນພະອົງເຖີດ, ພະອົງເປັນທຸກສິ່ງ, ເປັນທຸກຢ່າງທີ່ໃຈຂອງເຮົາເຝົ້າເພິ່ງພາ. ມີຄວາມເຊື່ອໜ້ອຍໜຶ່ງ, ພູເຂົາກໍເລື່ອນໄດ້, ປ່ຽນສິ່ງຮ້າຍໜັກໃຈກາຍເປັນດີ. ຮ່ວມຄວາມເຊື່ອຮ່ວມໃຈ, ຮ່ວມກັນໃຊ້ລິດເດດ, ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ, ພະເຢຊູ ໃສ່ດີ ຈະໄດ້ເຫັນເຖິງການອັດສະຈັນ. ເບິ່ງຄົນນັ້ນທີ່ເຂົາຫາຍ ພະເຢຊູຊົງຮັກສາ ຕາມພະສັນຍາທີ່ຊົງປະທານໃຫ້. ບໍ່ມີເໜືອສິ່ງໃດແລ້ວ ທີ່ຈະຍາກເກີນໄປ ມາຮ່ວມໃຈເຊື່ອໃນພະເຢຊູ. ມາຮ່ວມໃຈເຊື່ອໃນພະເຢຊູ. ມາຮ່ວມໃຈເຊື່ອໃນອົງພະເຢຊູ. ແມ່ນແລ້ວ, ໃຫ້ພວກເຮົາຈົ່ງມີຄວາມເຊື່ອໃນອົງພະເຢຊູເຈົ້າ. ພະອົງຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່ ເຮັດການອັດສະຈັນໄດ້. ຄົນເຈັບໄຂ້ໄດ້ປ່ວຍກໍໄດ້ຮັບການປິ່ນປົວໃຫ້ດີເປັນປົກກະຕິ. ບໍ່ມີສິ່ງໃດທີ່ພະອົງຊົງເຮັດບໍ່ໄດ້, ທ່ານຜູ້ຟັງ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ຈົ່ງມີຄວາມເຊື່ອໃນພະອົງເຖີດ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ເຊື່ອໃນລິດອຳນາດຂອງພະເຈົ້າ. ເຊິ່ງຊ່ວງທຳອິດພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າ ຊີວິດຂອງອາບຣາຮາມນັ້ນກໍເປັນແບບຢ່າງຂອງຄົນທີ່ເຊື່ອໃນລິດອຳນາດອັນບໍ່ຈຳກັດຂອງພະເຈົ້າ, ເຊື່ອໃນພະສັນຍາຂອງພະເຈົ້າ, ເມື່ອພະເຈົ້າກ່າວແລ້ວ, ພະອົງຊົງເຮັດໄດ້. ດັ່ງນັ້ນ ຂໍ້ທີ 22 ຈຶ່ງບອກວ່າ, ດ້ວຍເຫດນີ້ຄວາມເຊື່ອຂອງອາບຣາຮາມ, ພະເຈົ້າຈຶ່ງຊົງຖືວ່າເພິ່ນເປັນຄົນຊອບທຳ. ກໍຄືວ່າອາບຣາຮາມນັ້ນເຊື່ອໃນພະເຈົ້າ, ແລ້ວກໍຄວາມເຊື່ອນັ້ນເປັນຄວາມເຊື່ອທີ່ມີຊີວິດ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ເປັນຫຍັງພວກເຮົາຕ້ອງເຊື່ອວາງໃຈໃນລິດອຳນາດຂອງພະເຈົ້າ? ຂໍ້ທີສອງກໍຄືວ່າ ເພາະວ່າລິດອຳນາດຂອງພະເຈົ້ານັ້ນເໜືອທຸກສິ່ງທຸກຢ່າງ, ທ່ານຜູ້ຟັງ. ພະເຈົ້າຊົງມີລິດອຳນາດຍິ່ງໃຫຍ່ເໜືອທຸກສິ່ງທຸກຢ່າງ. ບໍ່ມີສິ່ງໃດມາຈຳກັດພະເຈົ້າໄດ້. ເປັນຫຍັງພວກເຮົາຕ້ອງເຊື່ອວາງໃຈໃນລິດອຳນາດຂອງພະເຈົ້າ? ເພາະວ່າລິດອຳນາດຂອງພະເຈົ້ານັ້ນເປັນລິດອຳນາດທີ່ບໍ່ຈຳກັດ. ພະອົງຊົງເຮັດໄດ້ທຸກສິ່ງນັ້ນເອງ, ທ່ານຜູ້ຟັງ. ໃນພະຄຳລູກາບົດທີ 1 ຂໍ້ທີ 37 ໄດ້ກ່າວໄວ້ວ່າ, ດ້ວຍວ່າບໍ່ມີສິ່ງໃດທີ່ພະເຈົ້າເຮັດບໍ່ໄດ້. ແມ່ນແລ້ວ, ທ່ານຜູ້ຟັງ. ພະເຈົ້າຊົງເຮັດໄດ້ທຸກສິ່ງ. ບໍ່ມີສິ່ງໃດທີ່ພະເຈົ້າຊົງເຮັດບໍ່ໄດ້, ກໍສະແດງວ່າພະເຈົ້າຊົງເຮັດໄດ້ທຸກສິ່ງ, ບໍ່ວ່າສິ່ງນັ້ນຈະຍິ່ງໃຫຍ່ປານໃດ, ຫຍຸ້ງຍາກປານໃດ, ເກີນກຳລັງ, ເກີນຄວາມຮູ້, ເກີນຄວາມສາມາດຂອງມະນຸດ. ຄົນເຮົາບໍ່ສາມາດເຮັດໄດ້, ແຕ່ພະເຈົ້າເຮັດໄດ້. ດັ່ງທີ່ພວກເຮົາໄດ້ຮັບຮູ້ແລ້ວໃນຊ່ວງທຳອິດ ກໍຄືອາບຣາຮາມມີລູກຕອນອາຍຸ 100 ປີ ແລ້ວກໍເມຍຂອງເພິ່ນ ຊາລາ 90 ປີ, ທ່ານຜູ້ຟັງ, ມີລູກໄດ້. ອາບຣາຮາມ ພະເຈົ້າກໍຍັງອວຍພອນຊີວິດຂອງເພິ່ນນັ້ນ ມີອາຍຸຍືນຍາວໄປອີກເຖິງ 175 ປີ, ທ່ານຜູ້ຟັງ. ພະເຈົ້າຊົງເຮັດໄດ້ທຸກສິ່ງທຸກຢ່າງ, ບໍ່ມີສິ່ງໃດທີ່ພະອົງຊົງເຮັດບໍ່ໄດ້. ເຊິ່ງພາສາອັງກິດບອກວ່າ ສຳລັບພະເຈົ້າແລ້ວບໍ່ມີສິ່ງໃດທີ່ເປັນໄປບໍ່ໄດ້, ກໍສະແດງວ່າເປັນໄປໄດ້ສະເໝີສຳລັບພະເຈົ້າ. ຄວາມໝາຍກໍຄືວ່າສຳລັບພະເຈົ້າແລ້ວບໍ່ມີຄຳວ່າໝົດຫົນທາງ, ສຳລັບພະເຈົ້າແລ້ວບໍ່ມີຄຳວ່າທາງຕັນ, ທ່ານຜູ້ຟັງ. ພະເຈົ້າຊົງເຮັດໄດ້ທຸກສິ່ງທຸກຢ່າງ. ດັ່ງນັ້ນໃຫ້ພວກເຮົາເຊື່ອວາງໃຈໃນພະເຈົ້າ, ເຊື່ອໃນລິດອຳນາດອັນບໍ່ຈຳກັດຂອງພະອົງ. ລິດອຳນາດຂອງພະອົງນັ້ນເໜືອທຸກສິ່ງທຸກຢ່າງ, ຍິ່ງໃຫຍ່ເໜືອທຸກສິ່ງທຸກຢ່າງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ເມື່ອພວກເຮົາຮູ້ວ່າພະເຈົ້າຊົງມີລິດອຳນາດທີ່ຍິ່ງໃຫຍ່ທີ່ບໍ່ຖືກຈຳກັດແລ້ວ, ຊີວິດຂອງພວກເຮົາແຕ່ລະຄົນລ້ວນແຕ່ມີຄວາມຫຍຸ້ງຍາກລຳບາກ, ແຕ່ລະຄົນລ້ວນແຕ່ມີບັນຫາ, ຄວາມໜັກອົກໜັກໃຈ, ຄວາມກັງວົນໃຈ. ໃຫ້ພວກເຮົາທີ່ຈະເຂົ້າມາເພິ່ງພາພະເຈົ້າ, ທ່ານຜູ້ຟັງ, ແລ້ວກໍເຊື່ອໃນພະອົງ, ເຊື່ອໃນລິດອຳນາດຂອງພະອົງ. ໃນປະຫວັດສາດໃນອະດີດ, ພະເຈົ້າຊົງຊ່ອຍບັນດາຜູ້ທີ່ເຊື່ອພະອົງແນວໃດ, ເຊິ່ງເປັນການຊ່ອຍເຫຼືອທີ່ເໜືອທຳມະຊາດ, ເປັນການຊ່ອຍເຫຼືອທີ່ຍິ່ງໃຫຍ່. ພະອົງກໍຈະຊົງຊ່ອຍເຫຼືອຊີວິດຂອງພວກເຮົາໃນທຸກໆມື້ນີ້, ໃນປີ 2022 ນີ້ ແລະ ໃນປີຕໍ່ໆໄປ, ຕະຫຼອດໄປ, ທ່ານຜູ້ຟັງ. ພະເຈົ້າຈະຊົງຊ່ອຍເຫຼືອຊີວິດຂອງພວກເຮົາແຕ່ລະຄົນ, ແຕ່ລະບັນຫາ, ແຕ່ລະຄວາມຫຍຸ້ງຍາກລຳບາກ. ມີຂໍ້ຄວາມໜຶ່ງທີ່ຄຣິສຕຽນໄດ້ໜູນໃຈຜູ້ອ່ານທີ່ເພິ່ນໄດ້ຂຽນໄວ້ວ່າ, ຫາກເຈົ້າຕ້ອງການໄດ້ຮັບລິດອຳນາດຂອງພະເຈົ້າ, ໃຫ້ເຈົ້າມອບຄວາມໄວ້ໃຈ, ມອບຄວາມວາງໃຈຂອງເຈົ້າໃຫ້ກັບພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາຕ້ອງການຢາກຮັບລິດອຳນາດຂອງພະເຈົ້າ, ຢາກເຫັນຄວາມຍິ່ງໃຫຍ່ຂອງພະອົງສຳເລັດໃນຊີວິດຂອງພວກເຮົາ, ໃຫ້ພວກເຮົາໄວ້ວາງໃຈໃນພະເຈົ້າ, ເຊື່ອວາງໃຈໃນພະອົງ, ໝັ້ນໃຈໃນພະອົງ. ທ່ານຜູ້ຟັງ, ມອບຄວາມກັງວົນຂອງພວກເຮົາ, ມອບຄວາມໜັກອົກໜັກໃຈຂອງພວກເຮົາທຸກຢ່າງ ມອບໄວ້ກັບພະເຈົ້າ. ພະອົງຈະຊົງຊ່ອຍພວກເຮົາໃຫ້ຜ່ານພົ້ນໄປໄດ້. ພະອົງຈະຊົງຊ່ອຍພວກເຮົາໃຫ້ມີຊີວິດທີ່ປະສົບຜົນສຳເລັດ. ຫາກພີ່ນ້ອງຕ້ອງການການປິ່ນປົວຮັກສາຈາກໂລກໄພໄຂ້ເຈັບ, ຄວາມເຈັບໄຂ້ໄດ້ປ່ວຍທີ່ພວກເຮົາປະສົບພົບພໍ້ຢູ່, ທີ່ພວກເຮົາກຳລັງທົນທຸກທໍລະມານ, ໃຫ້ພວກເຮົາເຊື່ອໃນລິດອຳນາດການປິ່ນປົວຮັກສາທີ່ມາຈາກພະເຈົ້າ. ຫາກພວກເຮົາກຳລັງທຸກຍາກລຳບາກເລື່ອງຊີວິດການເປັນຢູ່, ເລື່ອງຄ່າໃຊ້ຈ່າຍ, ເລື່ອງລາຍໄດ້ລາຍຮັບທີ່ຂາດເຂີນ, ຂໍໃຫ້ພວກເຮົາເຊື່ອໃນລິດອຳນາດຄວາມຍິ່ງໃຫຍ່ຂອງພະເຈົ້າທີ່ບໍ່ຈຳກັດ. ພະອົງຈະຊົງຈັດຕຽມພະພອນ, ການລ້ຽງດູທີ່ມາຈາກພະອົງໃຫ້ພວກເຮົາມີລາຍຮັບ. ພະອົງຈະຊົງຕອບສະໜອງຕາມຄວາມຕ້ອງການຂອງພວກເຮົາ, ຕາມຄວາມຈຳເປັນຂອງພວກເຮົາ. ຫາກພວກເຮົາຕ້ອງການຢາກດຳເນີນຊີວິດໃຫ້ມີຄວາມປະສົບຜົນສຳເລັດໃນໜ້າທີ່ວຽກງານ, ໃນການປະກອບອາຊີບຕ່າງໆ, ໃຫ້ພວກເຮົາເຊື່ອໃນລິດອຳນາດການອວຍພອນທີ່ມາຈາກພະເຈົ້າ. ພະອົງຈະຊົງອວຍພອນໃນຊີວິດຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໜ້າທີ່ຂອງພວກເຮົາກໍຄືວ່າ ພຽງແຕ່ພວກເຮົາເຊື່ອໃນລິດອຳນາດອັນບໍ່ຈຳກັດຂອງພະເຈົ້າ, ເຊື່ອໃນລິດອຳນາດທີ່ຍິ່ງໃຫຍ່ຂອງພະເຈົ້າ. ພວກເຮົາຈະເຫັນແບບຢ່າງໃນພະຄຳຂອງພະເຈົ້າ ໃນພະທຳມາລະໂກບົດທີ 9 ເຊິ່ງເປັນເຫດການທີ່ຜູ້ຊາຍຄົນໜຶ່ງທີ່ເປັນພໍ່ ແລ້ວກໍລູກຊາຍຂອງລາວນັ້ນຖືກຜີເຂົ້າ, ທ່ານຜູ້ຟັງ. ແລ້ວກໍເພິ່ນບໍ່ສາມາດປິ່ນປົວຮັກສາໄດ້, ເພິ່ນຈຶ່ງມາຂໍຄວາມຊ່ວຍເຫຼືອຈາກພະເຢຊູເຈົ້າ ແລະ ເພິ່ນຈຶ່ງບອກວ່າ ຖ້າຊ່ອຍໄດ້ ກໍຂໍໃຫ້ຊ່ອຍແດ່, ທ່ານຜູ້ຟັງ. ແລະ ເພິ່ນກໍເຂົ້າມາຂໍຮ້ອງພະເຢຊູເຈົ້າ ແລະ ພະເຢຊູເຈົ້າຕອບວ່າ ຖ້າສາມາດຊ່ວຍໄດ້, ຢາກເວົ້າຢ່າງນັ້ນບໍ່? ທຸກສິ່ງເປັນໄປໄດ້ສຳລັບຜູ້ທີ່ເຊື່ອ. ຄວາມໝາຍໃນບ່ອນນີ້ກໍຄືວ່າ ພໍ່ຂອງເດັກນ້ອຍນັ້ນຍັງບໍ່ໄດ້ມີຄວາມເຊື່ອໃນພະເຢຊູເຈົ້າຢ່າງພຽງພໍ, ເພິ່ນຍັງບໍ່ໄດ້ເຊື່ອວາງໃຈໃນພະເຈົ້າຢ່າງເຕັມທີ່, ເພິ່ນຈຶ່ງບອກວ່າ ຖ້າຊ່ອຍໄດ້ກໍຊ່ອຍແດ່. ແຕ່ອົງພະເຢຊູເຈົ້າຕອບວ່າ ທຸກສິ່ງເປັນໄປໄດ້ສຳລັບຜູ້ທີ່ເຊື່ອ, ກໍຄືວ່າຖ້າເຊື່ອແລ້ວທຸກສິ່ງກໍເປັນໄປໄດ້ສະເໝີ. ສະນັ້ນຜູ້ຊາຍຄົນນີ້ຈຶ່ງຂໍກັບພະເຢຊູເຈົ້າບອກວ່າ ໂຜດຊ່ວຍຂ້ານ້ອຍໃຫ້ມີຄວາມເຊື່ອຫຼາຍກວ່ານີ້ແດ່ທ້ອນ. ອັນນັ້ນກໍຄືທ່າທີຂອງເພິ່ນ, ທ່ານຜູ້ຟັງ, ເພິ່ນຍັງມີຄວາມເຊື່ອໜ້ອຍ, ເພິ່ນຂໍໃຫ້ພະເຈົ້າຊົງເພີ່ມຄວາມເຊື່ອໃຫ້ກັບເພິ່ນ. ຫຼັງຈາກນັ້ນລູກຊາຍຂອງເພິ່ນກໍໄດ້ຮັບການປິ່ນປົວ, ຜີຮ້າຍກໍຖືກຂັບໄລ່ອອກຈາກລູກຊາຍຂອງເພິ່ນ, ລູກຊາຍຂອງເພິ່ນກໍດີເປັນປົກກະຕິ, ທ່ານຜູ້ຟັງ. ຊີວິດຂອງພວກເຮົາກໍເຊັ່ນດຽວກັນ. ຫຼາຍຄັ້ງຫຼາຍຫົນທີ່ພວກເຮົາຍັງມີຄວາມສົງໄສ, ພວກເຮົາບໍ່ໄດ້ໄວ້ວາງໃຈໃນພະເຈົ້າຢ່າງເຕັມທີ່, ຄວາມເຊື່ອຂອງພວກເຮົາຍັງມີໜ້ອຍ, ຍັງມີຈຳກັດ, ໃຫ້ພວກເຮົາທີ່ຈະຂໍໃຫ້ພະເຈົ້າເພີ່ມຄວາມເຊື່ອໃຫ້ກັບພວກເຮົາ. ທີ່ພວກເຮົາຈະໄດ້ຮັບຄວາມເຊື່ອຢ່າງເຂັ້ມແຂງທີ່ມາຈາກພະເຈົ້າ. ຄວາມເຊື່ອຂອງພວກເຮົານັ້ນຈະເປັນຄວາມເຊື່ອທີ່ຍິ່ງໃຫຍ່. ເມື່ອພວກເຮົາມີຄວາມເຊື່ອໃນພະເຈົ້າແລ້ວ, ພວກເຮົາກໍຈະເຫັນການອັດສະຈັນ, ສິ່ງທີ່ຍິ່ງໃຫຍ່, ການຊ່ວຍເຫຼືອທີ່ມາຈາກພະເຈົ້າໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງກ່າວເຖິງຄວາມເຊື່ອ, ກໍຄືໃຫ້ພວກເຮົາເຊື່ອໃນລິດອຳນາດອັນບໍ່ຈຳກັດຂອງພະເຈົ້າ. ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ເໜືອຄວາມຈຳກັດຂອງພວກເຮົາ, ເໜືອບັນຫາຂອງພວກເຮົາ, ເໜືອຄວາມທຸກຍາກລຳບາກຂອງພວກເຮົາ ແລະ ລິດອຳນາດຂອງພະເຈົ້ານັ້ນຍິ່ງໃຫຍ່ເໜືອທຸກສິ່ງ. ຂ້າພະເຈົ້າເຊື່ອວ່າ ນັບແຕ່ມື້ນີ້ເປັນຕົ້ນໄປ, ທ່ານຜູ້ຟັງຈະມີຄວາມເຊື່ອວາງໃຈໃນລິດອຳນາດຂອງພະເຈົ້າຫຼາຍກ່ອນການເບິ່ງແຕ່ບັນຫາ, ເບິ່ງແຕ່ຄວາມທຸກຍາກລຳບາກຈົນທໍ້ຖອຍໃຈ. ຂໍພະເຈົ້າຊົງຊ່ອຍທ່ານຜູ້ຟັງທີ່ຈະມີຊີວິດທີ່ເຕັມລົ້ນໄປດ້ວຍຄວາມເຊື່ອ ແລະ ໄດ້ຮັບການຊ່ວຍເຫຼືອຈາກພະເຈົ້າໃຫ້ຜ່ານພົ້ນຈາກທຸກໆສະຖານະການ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ມື້ຕໍ່ໄປພວກເຮົາຈະໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເຂັ້ມແຂງ ແລະ ກ້າຫານ. ຂ້າພະເຈົ້າເຊື່ອວ່າຈະເປັນຫົວຂໍ້ໜຶ່ງທີ່ໜູນໃຈໃຫ້ກຳລັງໃຈສຳລັບທ່ານຜູ້ຟັງທຸກທ່ານ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຈາກດີ ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ພວກເຮົາໄປໄຫວ້ ບໍ່ຢູ່ເຫິງໃນໂລກ ໃຜອາດເວົ້າໄດ້ ຖ້າຍັງເປັນມື້ອື່ນ ພະເຢຊູສະເດັດມາໂຜດໃຫ້ພົ້ນ ຈົ່ງຕ້ອນຮັບເອົາພະອົງ ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂຜດຫາກ ຢູ່ໃນສະຫວັນ ບໍ່ມີຄວາມທຸກຈາກດີ ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂຜດຫາກ ຢູ່ໃນສະຫວັນ ບໍ່ມີຄວາມທຸກຈາກດີ ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້.